ສຳບາຍດີເນາະ. ມື້ນີ້ເຮົາກໍໄດ້ມາຣີວິວປູນຄອນໂດທີ່ເຮົາໃຊ້ຢູ່. ນີ້ແຫຼະທີ່ວ່າເຮົາເຮັດ ໃຊ້ເຮັດຄລິບປະຈຳ ກໍຄືມີແຕ່ບອກດຽວນີ້ແຫຼະ. ມີຫຼາຍໆຄົນຖາມເຂົ້າມາວ່າ ປູນຄອນໂດນີ້ຍິງໄດ້ໄກບໍ່? ໃຊ້ດີບໍ່? ແລະ ມີບັນຫາຫຍັງຫຼາຍບໍ່ຊີ້ເນາະ. ກະຕາມທີ່ໃຊ້ມາ ບັນຫາມັນກະບໍ່ໄດ້ສູ້ມີຫຼາຍດອກ. ກະໃຊ້ດີ ພົກພາສະດວກເດ້. ໄປປ່າໄປນັ້ນ ເຮົາກະຫັນບັ້ງນີ້ອອກ ຫັນບັ້ງນີ້ອອກ ແລ້ວກະຫັນເກັບສຽງອອກ ເກັບສຽງອອກ ແລ້ວກະຍັດໃສ່ກະເປົາໄປ. ແລ້ວຖາມວ່ານີ້ບັນຫານີ້ກະຊິມີໂຕໜຶ່ງເນາະ ທີ່ວ່າມັນມັກສໍ້ ເພາະວ່າຂ້ອຍຊື້ມາ ຂ້ອຍເອົາໂຕນີ້ມັນເປັນຢາງເນາະ ມັນບໍ່ໄດ້ເປັນທອງ. ມັນມີໂຕໜຶ່ງຊຸດອາໄຫຼ່ມັນເປັນທອງເດ້ ເປັນທອງ ໂຕເປັນທອງ ສ່ວນຫຼາຍມັນຈະບໍ່ມັກຫັກແບບນີ້. ໂຕຂອງຂ້ອຍນີ້ມັນເປັນຢາງ ມັນເປັນຢາງແລ້ວມັນມັກຫຼຸດອອກ ເວລາເຮົາຫ້າງຫຼາຍເທື່ອຫຼາຍນັ້ນມາແລ້ວມັນມັກຫຼຸດ. ແຕ່ຂ້ອຍຈະແກ້ບັນຫາໂຕນີ້ມາເນາະນີ້ ກໍຄືເອົາກາວສອງຕັນຍັດໃສ່ ເອົາກາວສອງຕັນຍັດໃສ່ ແລ້ວກະແປງໆ ເຮັດໃຫ້ມັນຊາກໄດ້ນີ້ແຫຼະ ເຮັດໃຫ້ມັນຊາກເຂົ້າໂຕນີ້ໄດ້ ແລ້ວກະແລ້ວເດ້ ກໍບໍ່ໄດ້ມີບັນຫາ ກໍຖືວ່າຈົບບັນຫາໂຕນີ້ໄປ. ແລ້ວກະຂໍ້ດີຂອງມັນກະຄື ເວລາເຮົາຈະຍິງສັດໃຫຍ່ ເຮົາປັບໂຕນີ້ ສະປຣິງໂຕນີ້ໃຫ້ມັນແຂງໆ ໃຫ້ມັນອັດເຂົ້າໂຕນີ້ແຮງໆ ແລ້ວມັນລົມຈະອອກຫຼາຍ ແຕ່ວ່າມັນຈະເປືອງລົມໜ້ອຍໜຶ່ງ. ທີ່ວ່າເຮົາຍິງນີ້ກະລະດັບ 50 ແມັດ 50 ແມັດນີ້ຖືວ່າສະບາຍເນາະ 50 ແມັດນີ້ຖືວ່າເຮົາຍິງໄດ້ສະບາຍເລີຍ ຍິງຜ່ານໆມານີ້. ແລ້ວກໍມີອີກບາງຄົນເນາະ ຈະຖາມເຮົາວ່າ ອ້າຍຊື້ລາຄາແພງບໍ່ ລາຄາເທົ່າໃດເນາະ. ອັນນີ້ເຮົາກໍຈະຕອບວ່າ ເຮົາຊື້ມານີ້ສະເພາະທີ່ວ່າປືນ ແລ້ວກໍເປັນກ້ອງດິສຄັຟເວີຣີທຳມະດານີ້ເນາະ ແລ້ວກໍຖັງອາລູ ບໍ່ແມ່ນຖັງຄາບອນແບບນີ້ເນາະ. ຖັງອາລູນີ້ຈະລາຄາຖືກຢູ່ມັນປະມານ 7 ລ້ານປາຍໜ້ອຍໜຶ່ງນີ້ແຫຼະ ຖ້າຈື່ບໍ່ຜິດນະ. ອັນນີ້ຂ້ອຍຊື້ມານີ້ ຂ້ອຍເອົາຈະເປັນກ້ອງ BSA ແລ້ວກໍຖັງນີ້ກໍເປັນຖັງອາລູທຳມະດາເນາະ ຈະຕົກຖືກຢູ່ 8 ລ້ານ 5 8 ລ້ານ 5. ແລ້ວບາດນີ້ຂ້ອຍໃຊ້ໄປໃຊ້ມາແລ້ວ ຂ້ອຍລະຄິດວ່າຈະອັບເກດ ອັບເກດ ຂ້ອຍກໍເລີຍວ່າໄປຊື້ຖັງຄາບອນເນາະ ຖັງຄາບອນນີ້ມາໃສ່. ກະໂຕນີ້ຂ້ອຍກໍເຮັດເອງເດ້ ເຮັດໃສ່ເອງເລີຍ. ໂຕນີ້ເປັນໂຕຄ້ຳບ່າ ເຮັດໃສ່ເອງ. ນີ້ລະ ໂດຍລວມກະນີ້ລະ ບໍ່ມີຫຍັງຫຼາຍ. ເບິ່ງ ເຮົາຈະຣີວິວໃຫ້ເບິ່ງເນາະ. ເຮົາຊິໃສ່ສະໂຄບແຄມ ຍິງໃຫ້ເບິ່ງວ່າໄລຍະ 30 ແມັດ 30 ປາຍແມັດນີ້ຊິຖືກບໍ່. ມັນເປັນຮາກໄມ້ເນາະ ເຮົາເບິ່ງຢູ່ນຳກ້ອງມັນຈະບໍ່ເຫັນດີແທ້. ມັນເປັນຮາກໄມ້ ເບິ່ງ ເຮົາຊິຍິງໃຫ້ເບິ່ງເດີ້. ເຮົາຈະເອົາຊຸບໃສ່ສະໂຄບແຄມ ເຮົາຈະຍິງໃຫ້ເບິ່ງ. ມາເນາະ ບາດນີ້ເຮົາຈະມາຍິງໃຫ້ເບິ່ງ. ນີ້ສາມນັດເບິ່ງ. ລູກໜຶ່ງເນາະ ຫັ້ນນະ. ເຮົາຈະຍິງເຂົ້າກຸ່ມດຽວ ມັນຈະເຂົ້າ. ບ່ອນກ່າຍເຮົາກໍບໍ່ທ່ຽງເນາະ ໃສ່ໄວ້ຈັບຍິງເນາະ. ສອງລູກ. ສາມລູກເນາະ. ເບິ່ງ ບາດນີ້ເຮົາຊິຍ່າງໄປເບິ່ງວ່າມັນຊິເຂົ້າກຸ່ມບໍ່. ໂອ້ ຍ່າງໄປເບິ່ງກ່ອນບາດນີ້. ເດ້ ນີ້ ໄລຍະ 30 ແມັດ 30 ປາຍແມັດ. ເບິ່ງໂປ້ມືແລ້ວແຫຼະ ພໍດີໂປ້ມືໜຶ່ງ ສາມລູກເຮົາຍິງອັດເຂົ້ານີ້. ກໍຂຶ້ນກັບຄົນຍິງເດ້ເນາະ ຄັນຜູ້ໃດແມ່ນກວ່ານີ້ກໍຄືຊິຖືກດີກວ່ານີ້ຫັ້ນນະ. ສຳລັບເຮົາທີ່ວ່າບ່ອນກ່າຍແດ່ ມັນກະບ່ອນກ່າຍບໍ່ດີແດ່ ແລ້ວກະເປັນນຳຄົນແດ່ເນາະ ກະບາງເທື່ອກະຈະຍິງແບບມືສັ່ນແດ່ ຍິງອອກນອກແດ່ຊີ້ນະ. ແລ້ວເນາະ ເຮົາກໍຈະໄດ້ຈົບການຣີວິວສ່ຳນີ້ເນາະ. ຜູ້ໃດທີ່ວ່າມັກໃນການຍິງນົກເນາະ ເລາະປ່າເລາະນັ້ນ ມັກໃນສາຍປືນລົມແບບຄືເຮົານີ້ ກະຝາກຕິດຕາມແດ່ເດີ ຝາກກົດໄລ ກົດຕິດຕາມໃຫ້ແດ່. ເອົາ ຂໍຂອບໃຈເນາະ ໄດ້ຈົບການຣີວິວສ່ຳນີ້.